ໂອ້ ຫອມໆເລີຍ ຫອມເລີຍພີ່ນ້ອງ ໂພດນີ້ ອັດເນາະ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າມາເສຍຫຍ້າໄຮ່ຄືເກົ່າ. ອັນນີ້ກະມື້ທີສອງແລ້ວ ເຮົາເສຍຫຍ້າຊ່ວງໜ້າຝົນພີ່ນ້ອງເນາະ, ເພາະວ່າບ່າວຍືງກະບາງທີກະຄາວຽກຢູ່ບ້ານ ບໍ່ໄດ້ເຂົ້າມາຢູ່ໃນໄຮ່ເນາະ, ແຕ່ວ່າຊ່ວງບໍ່ຄາວຽກເຮົາກະເຂົ້າໄປເສຍຫຍ້າເນາະ, ແລ້ວກະເອົາສາລີນຳ ເພາະວ່າສາລີຂອງເຮົານີ້ບໍ່ທັນໄດ້ເອົາເບິດເນາະ, ມື້ໃດເຮົາເຂົ້າມາເຮົາກະເອົາໄປນຳເນາະ ສາລີນີ້ ສາລີມັນເຫຼືອງແລ້ວ. ມື້ນີ້ເຮົາກະຖືເຂົ້ານ້ຳມານຳ ແລ້ວກະຊິມາເຮັດກິນເຮັດຢາກຢູ່ຖຽງໄຮ່ຕາມເດີມຕາມເຄີຍເນາະ, ແລ້ວກະຢາກຝາກໃຫ້ເຂົ້າໄປຕິດຕາມເນາະ ຊ່ອງຂອງມຸກດານີ້ ເຮົາຊິປັກໄວ້ລິງນີ້ ພິມຊື່ຊ່ອງແມ່ນມຸກດາເນາະ, ກະສາມາດໄປຕິດຕາມ ຫຼືວ່າໃຫ້ກຳລັງໃຈໃຫ້ຄອບຄົວຂອງເຮົາເນາະ. ສຳລັບຊ່ອງຂອງນ້ອງມຸກດານີ້ ເຮົາຊິລົງວັນເວັ້ນວັນນີ້ແຫຼະ, ມື້ໜຶ່ງເຮົາລົງ ມື້ໜຶ່ງກະບໍ່ລົງ, ແບບເຮົາເຮັດຄລິບນີ້ບໍ່ທັນພີ່ນ້ອງເນາະ, ຖ້າວ່າເຮົາເຮັດຄລິບທັນ ເຮົາກະຢາກລົງແຕ່ລະວັນນີ້ແຫຼະ, ແຕ່ວ່າເຮົາເຮັດຄລິບມັນບໍ່ທັນ ເພາະວ່າເຮົາກະມີວຽກຫຼາຍ, ເຮົາກະລົງວັນເວັ້ນວັນນີ້ແຫຼະ. ຈັ່ງໃດກະຝາກທຸກຄົນໄປຕິດຕາມເນາະ, ກົດໄລກົດແຊໃຫ້ຊ່ອງຂອງນ້ອງມຸກດາເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງເນາະ, ສຳລັບມື້ນີ້ເຮົາກະຊິມາເສຍຫຍ້າໄຮ່, ແຕ່ວ່າຊ່ວງເຮົາມາຈາກບ້ານມື້ກີ້ແຄ່ແນ່ ຝົນຍັງບໍ່ທັນຕົກ, ແຕ່ວ່າດຽວນີ້ກະມືດຄຶ້ມແລ້ວ. ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະໃສ່ເສື້ອກັນຝົນພີ່ນ້ອງເນາະ, ເຮົາຕ້ອງໄດ້ໃສ່ໄວ້, ແຕ່ວ່າຕອນນີ້ນີ້ຝົນຍັງບໍ່ທັນມາ, ແຕ່ວ່າທາງຫັ້ນນີ້ຝົນມາແລ້ວ, ແຕ່ວ່າເຮົາກະຕ້ອງໄດ້ໃສ່ໄວ້ເນາະ, ວ່າເຮົາເຮັດຈັກໜ້ອຍມັນຝົນຍາກອີກ, ເຮົາໃສ່ໄວ້ກ່ອນ. ລົມພັດວຶນໆ ພີ່ນ້ອງເນາະ. ໃຫ້ເມຍຂຶ້ນໄປກ່ອນເນາະ, ເພາະວ່າຂ້ອຍຍັງຊິໄປເບິ່ງກັບດັກ, ກັບດັກທີ່ເຮົາໃສ່ນີ້ ຕາມນີ້ແຫຼະ ເຮົາໃສ່ສອງມື້ແລ້ວ ເຮົາໃສ່ນີ້, ອັນນີ້ມື້ທີສອງແລ້ວ ເຮົາມາຢາມ. ພຸ້ນ ເຮົາໄປເຮັດນີ້ແມ່ນທາງເທິງພຸ້ນເນາະ, ໄປເສຍຫຍ້າທາງເທິງພຸ້ນ ເບື້ອງເທິງສຸດຫັ້ນ ເຮົາມາເຮັດກ່ອນ. ຕອນນີ້ຊິໄປຢາມກັບດັກກ່ອນ ແຖວລຸ່ມຫັ້ນ. ນີ້ກັບດັກທີ່ເຮົາໃສ່ໄວ້ ມັນບໍ່ມາອີກເນາະພີ່ນ້ອງເນາະ. ນີ້ ຢູ່ນີ້ຫຼັງໜຶ່ງໃສ່ ນີ້ ບໍ່ເຫັນມັນມາອີກ. ສະຫຼາດໜູຕົວນີ້ພີ່ນ້ອງ. ນີ້ ໜູນ້ອຍພີ່ນ້ອງ ມັນຖືກນະ. ຄິດວ່າໜູໃຫຍ່. ນີ້ໆ ພີ່ນ້ອງເຫັນບໍ່? ນີ້ ໜູນ້ອຍໆ ໜູນີ້ແຫຼະ ໂຕມັນມາກັດມາກິນນີ້ ໜູນ້ອຍໆ ແບບນີ້ແຫຼະ. ເອົ້າ ກັບດັກຄືບໍ່ເຫັນຢູ່ນີ້ພີ່ນ້ອງ. ໃສແຫຼະ? ໂອ້ ນີ້ ມັນລາກໄປທາງນີ້ພີ່ນ້ອງເນາະ. ນີ້ ສົງໄສໝູ່ມັນເອງກັດກິນພີ່ນ້ອງ. ນີ້ ໜູນ້ອຍໆ ແມ່ນແຫຼະ ໝູ່ມັນເອງກັດກິນ. ແຕ່ໜູແບບນີ້ແຫຼະ ກໍມັກກັດກິນເຂົ້າ ກັດກິນສາລີ. ນີ້ໜູນ້ອຍໆ. ນີ້ ນີ້ອີກຫຼັງໜຶ່ງເນາະ. ນີ້ ໂຕໜຶ່ງມັນຖືກ. ໜູມັນບໍ່ຄ່ອຍໃຫຍ່ ໜູມັນຖືກ. ນີ້ ໜູມັນກັດກິນສາລີ ມັນບໍ່ໃຫຍ່ດອກ ໜູແບບນີ້ແຫຼະ. ໂອ້ ພີ່ນ້ອງ ນົກກະປືດບໍ່ນີ້? ນີ້ ໂອ້ ມົດຕອມ ນົກກະປືດນີ້. ນົກກະປືດກະຖືກຄືກັນພີ່ນ້ອງ. ນົກກະປືດພີ່ນ້ອງ. ຕອນນີ້ກະລຽບຮ້ອຍ ຢາມກັບດັກເນາະພີ່ນ້ອງເນາະ. ເຮົາກະເອົາໜູຂອງເຮົາກັບນົກເນາະ ນີ້ ເອົາໄວ້ຢູ່ນີ້ແຫຼະ. ແລ້ວເຮົາຊິອອກໄປເສຍຫຍ້າຕໍ່ອີກເນາະ. ສ່ວນເມຍນີ້ໄປກ່ອນແລ້ວ. ນີ້ບ່າວຍືງກະຊິໄດ້ເລີ່ມອອກ ມາຢາມກັບດັກລຽບຮ້ອຍ. ເຮົາຈະປົດເສື້ອພີ່ນ້ອງ ເສື້ອກັນຝົນ ບໍ່ໄຫວ ໃສ່ມັນຮ້ອນແຮງ. ຖ້າວ່າຝົນຈັກໜ້ອຍກໍຈຳເປັນຕ້ອງໄດ້ສຸບໃສ່ອີກ. ນີ້ແທ້ແນ່ຝົນມັນຕົກ ແຕ່ວ່າມັນບໍ່ແຮງນີ້ ກໍເລີຍປົດເສື້ອກັນຝົນໄວ້. ຄະແນນມື້ນີ້ນີ້ຝົນບໍ່ຕົກ. ອັນນີ້ກໍຮອດ 11 ໂມງແລ້ວ. ມື້ນີ້ແຫຼະ ມື້ທີ່ຄະແນນ ມື້ຜ່ານມານີ້ຕົກຕະຫຼອດ. ບ່ອນທີ່ເຮົາເຮັດມື້ນີ້ແຄ່ແນ່ໜ້ອຍໜຶ່ງພີ່ນ້ອງ ຫຍ້າບໍ່ທັນຮົກປານໃດ. ຖ້າວ່າຢູ່ແຖວໃກ້ໆຖຽງພຸ້ນຮົກແຮງ ອັນນີ້ແມ່ນຢູ່ເທິງພຸ້ນ. ແຖວເທິງອັນນີ້ມີແຕ່ຫຍ້າແຄມ ແຕ່ວ່າຄະແນນໜ້ອຍໜຶ່ງຢູ່ນີ້ ຢູ່ພຸ້ນນີ້ບໍ່ແມ່ນຫຍ້າແຄມ ຫຍ້າອ່ອນໆ ແຕ່ວ່າມັນຫຼາຍ. ເຮົາເສຍແລ້ວກະໂຍນຖິ້ມເລີຍເນາະ ຫຍ້າ. ສ່ວນຫຍ້າແບບນີ້ນີ້ເຮົາບໍ່ຖິ້ມນີ້ ນີ້ ຫຍ້າແບບນີ້ນີ້ ໂຕນີ້ນີ້ເຮົາປະແຖວກາງໄຮ່ມັນກະຕາຍ ພວກຫຍ້າແຄມນີ້. ຖ້າວ່າຫຍ້ານີ້ນີ້ ໂຕແບບນີ້ ໂຕອ່ອນໆນີ້ມັນບໍ່ຕາຍ. ເຮົາຕ້ອງໄດ້ເສຍແລ້ວກະໂຮມເຂົ້າກັນ ແລ້ວກະໂຍນຖິ້ມທາງແຄມພຸ້ນພີ່ນ້ອງ. ຕອນນີ້ເຮົາກະຊິພັກທ່ຽງພີ່ນ້ອງເນາະ ແລ້ວກະເມຍເສຍຫຍ້າ ສ່ວນຂ້ອຍນີ້ກັບໄປເຮັດອາຫານທ່ຽງອີກ. ນີ້ຮອດນີ້ແຫຼະ ເຮົາເສຍຮອດພຸ້ນ ແຕ່ລຸ່ມພຸ້ນພີ່ນ້ອງ ແຕ່ລຸ່ມນີ້ກະເສຍຂຶ້ນເທິງໄດ້ສ່ຳນີ້ ເພາະວ່າຢູ່ນີ້ແຄ່ແນ່ໜ້ອຍໜຶ່ງ ພີ່ນ້ອງເບິ່ງນີ້ ມັນຊິແປ້ນໆໜ້ອຍໜຶ່ງນີ້ ກະເລີຍເຮົາເຮັດກະແຄ່ແນ່ ມັນຈະໄວກວ່າ. ຖ້າວ່າຢູ່ໃກ້ຖຽງໄຮ່ຂອງເຮົານີ້ ໂອ້ ເຮັດບໍ່ໄປບໍ່ມາພີ່ນ້ອງ. ຖຽງເຮົາກະພຸ້ນພີ່ນ້ອງ ຢູ່ລຸ່ມ ເຮົາກະຊິລົງໄປເຮັດອາຫານທ່ຽງເລີຍຢູ່ຖຽງ ສ່ວນເມຍກະເສຍຫຍ້າຕໍ່. ໝາກແຕງນີ້ ເຮົາຈະເອົາເລີຍ ໂຕໜູກັດກິນ ເສຍດາຍ ຖ້າບໍ່ເອົາກະແຕ່ໜູກິນ. ນີ້ ໂຕມັນກິນ. ສຳລັບອາຫານທ່ຽງມື້ນີ້ກະເຮົາຊິເອົານົກກັບໜູນີ້ແຫຼະ ມາເຮັດອາຫານ. ເຮົາຊິມາຫຼົກປົ່ນ. ໜູອັນນີ້ເຮົາຈະລອກໜັງເນາະ ລອກໜັງມັນອອກ. ຮຽບຮ້ອຍພີ່ນ້ອງເນາະ. ເຮົາທຳຄວາມສະອາດນົກກັບໜູ. ເຮົາຊິພັກບ່ອນດຽວເລີຍ ກໍຄືເຮົາຊິຜັດກະເພົາພີ່ນ້ອງເນາະ ຜັດກະເພົານຳກັນເລີຍ ນົກກັບໜູ. ນີ້ເຮົາຈະມາຕຳພິກກະທຽມເນາະ. ຊອຍຫົວສີໄຄ ຊອຍຫອມແດງ ໃສ່ກະທຽມ ໃສ່ຂີງ ຫົວສີໄຄ ຈະຕຳລວມເລີຍ. ຮຽບຮ້ອຍນ້ອງຕຳ. ດຽວເຮົາຊິກຽມຜັດເລີຍເນາະ. ເຄື່ອງຫອມເຮົາກໍຕຽມຄົບແລ້ວ. ໃສ່ນ້ຳມັນ. ບາດນີ້ເຮົາໃສ່ຫອມແດງ. ບາດນີ້ເຮົາຈະໃສ່ຊີ້ນນົກຊີ້ນໜູຂອງເຮົານີ້. ເຮົາຊິໃສ່ເລີຍໝາກຖົ່ວນີ້ພີ່ນ້ອງ. ອັນນີ້ເຮົາຈະຕື່ມນ້ຳ ນ້ຳລ້າງຄົກພີ່ນ້ອງເນາະ ເພື່ອໃຫ້ຊີ້ນຂອງເຮົາມັນສຸກ. ໃສ່ລູກໂດດອີກເນາະ. ເຮົາຈະຂົ້ວໄວ້ໃຫ້ມັນ ນ້ຳມັນຊິບົກໆໜ້ອຍໜຶ່ງ ໜ້ອຍເນາະ. ຕອນນີ້ກະພໍດີແລ້ວພີ່ນ້ອງເນາະ ສ່ຳນີ້ເນາະ ນ້ຳມັນຈະບົກສ່ຳນີ້. ບາດນີ້ສຸດທ້າຍເຮົາຈະໃສ່ກະເພົາຂອງເຮົາເລີຍເນາະ. ນີ້ ພໍດີແລ້ວສ່ຳນີ້ເນາະ. ຖືວ່າສຳເລັດການເຮັດກະເພົາ ຜັດກະເພົາໜູກັບນົກພີ່ນ້ອງ ຜັດບ່ອນດຽວເລີຍ. ໂອ້ ຫອມໆເລີຍພີ່ນ້ອງ. ລົງເລີຍບາດນີ້. ຜັດກະເພົານີ້ດົນແລ້ວບໍ່ໄດ້ເຮັດກິນ ມື້ນີ້ອີກເນາະ ມາເຮັດໃຫ້ທຸກຄົນໄດ້ເບິ່ງ. ລຽບຮ້ອຍພີ່ນ້ອງເນາະ ຜັດກະເພົາໜູກັບນົກເນາະ ລອງເບິ່ງ ຫອມໆເລີຍພີ່ນ້ອງ. ອັນນີ້ຫຼັງຈາກເຮົາຜັດກະເພົາໜູນົກຂອງເຮົາແລ້ວ ເຮົາກະປີ້ງເຂົ້າໂພດອີກ ປີ້ງສາລີ. ໂອ້ ຝົນເລີ່ມມາແລ້ວ ບາງທີເມຍກະມາແລ້ວນີ້. ດີແຫຼະ ຊ່ວງເຮັດກິນເມື່ອກີ້ ຝົນບໍ່ມາ ສະບາຍໜ້ອຍໜຶ່ງ. ນີ້ຝົນເລີ່ມມາແລ້ວ ຝົນເລີ່ມມາແລ້ວພີ່ນ້ອງເອີຍ. ໂອ້ ທັງລົມອີກເນາະ ລົມພັດວຸ່ນໆ ພີ່ນ້ອງເອີຍ. ຈະປີ້ງເຂົ້າໂພດນີ້ ໃກ້ຊິສຸກແລ້ວ. ຫັນໝາກແຕງພີ່ນ້ອງ. ພໍແລ້ວ ຊິມີ. ປີ້ງສາລີພີ່ນ້ອງເນາະ. ບັດນີ້ເຮົາຊິເປີດອາຫານເຊົ້າ ນີ້ ອາຫານອອກມາຈາກບ້ານເນາະ. ຊີ້ນໄກ່ພີ່ນ້ອງນີ້ ເອົາມາຈາກບ້ານ ມັນກ້າມແຫຼະ ມັນກ້າມເລີຍ ຊີ້ນໄກ່. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຜັດກະເພົານົກກັບໜູເນາະ ແລ້ວກະຫັນໝາກແຕງເນາະ ປີ້ງສາລີ ແລ້ວກະນີ້ແມ່ນຊີ້ນໄກ່ເນາະພີ່ນ້ອງເນາະ. ຕົ້ມຊີ້ນໄກ່ນີ້ມັນກ້າມແລ້ວ ເອົາມາຈາກບ້ານ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ເມຍກະມາແຕ່ເສຍຫຍ້າແລ້ວເນາະ ໄປລ້າງຕີນມື ແລ້ວຈຶ່ງຄ່ອຍມານັ່ງກິນເຂົ້າ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມື້ນີ້ກະອາຫານຄ່ອນຂ້າງແຊບພີ່ນ້ອງ. ນີ້ເຮົາກິນເຂົ້າແລ້ວ ເຮົາກະມາກິນສາລີອີກ. ປົກກະຕິກະແບບນີ້ແຫຼະ ເວລາເຮົາເຂົ້າໄຮ່.